ເປັນດິນເປັນຫຍ້າ ເປັນຟ້າເປັນແຖນ ເຊິ່ງມີພະຍາແຖນຫຼວງເປັນເຈົ້າ ແລະ ຍັງມີຂອງທີສາມ ທີ່ແຖນໄດ້ສົ່ງລົງມາຍັງເມືອງມະນຸດ ຕໍ່ລົງໄປຍັງເມືອງມະນຸດ. ພະຍາແຖນໄດ້ສັ່ງຄົນທັງສາມໄວ້ວ່າ ຄົນເມືອງລຸ່ມກິນເຂົ້າກໍໃຫ້ບອກຫາຍ, ກິນແລງກິນງາຍກໍໃຫ້ບອກແຖນ. ແຕ່ຄົນເມືອງລຸ່ມບໍ່ໄດ້ເຮັດຕາມ. ແຖນໄດ້ບັນດານໃຫ້ນ້ຳຖ້ວມເມືອງລຸ່ມ, ເຮັດໃຫ້ຄົນເມືອງລຸ່ມກໍລົ້ມຕາຍໄປໝົດ. ກ່ອນຄົນທັງສາມລົງມາເມືອງລຸ່ມ, ພະຍາແຖນໄດ້ເອົາຄວາຍໃຫ້ຄົນທັງສາມ ເພື່ອໄປຊ່ວຍວຽກທຳມາຫາກິນໃນເມືອງລຸ່ມ ທີ່ທົ່ງນານ້ອຍອ້ອຍ. ເມື່ອຫຼາຍປີຕໍ່ມາ, ຄວາຍໂຕນັ້ນກໍລົ້ມຕາຍ. ຕໍ່ມາໄດ້ມີເຄືອໝາກນ້ຳເຕົ້າອອກມາຈາກຮູດັງຄວາຍ. ໝາກນ້ຳເຕົ້າກຸມໃຫຍ່ເປັນພິເສດ. ຂຸນທັງສາມໄດ້ຍິນສຽງຄົນລົມກັນ. ຂຸນປູຫຼານເສີໄດ້ເອົາໄຟເຜົາເຫຼັກສີ່ແທ່ງ, ກໍມີຄົນບຸກບຽດກັນອອກມາ. ຕໍ່ມາຂຸນເພັດໄດ້ເອົາສິ່ວຕຳຈອກຕື່ມ, ກໍມີຄົນບຸກລັງອອກມາ. ເປັນເວລາ 3 ມື້ 3 ຄືນຈຶ່ງໝົດ. ຫຼັງຈາກນັ້ນຂຸນທັງສາມໄດ້ສັ່ງສອນໄວ້ວ່າ ຜູ້ອອກກ່ອນເປັນອ້າຍ, ຜູ້ອອກນຳຫຼັງເປັນນ້ອງ ແລະ ບໍ່ວ່າຈະເຊື້ອສາຍໃດ, ຊົນເຜົ່າໃດ, ໃຫ້ຮັກແພງສາມັກຄີ ເປັນອ້າຍເອື້ອຍນ້ອງທີ່ຊ່ວຍເຫຼືອເຊິ່ງກັນແລະ